ສະບາຍດີ, ຂ້າພະເຈົ້າ ວົງດາສີ ທິດຕະວັນ, ນັກສຶກສາວິທະຍາໄລຄູສະຫວັນນະເຂດ ໃນພາກວິຊາຄູ ICT ພື້ນຖານວິຊາຊີບ. ມາມື້ນີ້ຈະມານຳສະເໜີເວັບໄຊທີ່ຂ້າພະເຈົ້າສ້າງຂຶ້ນມາໂດຍໃຊ້ WordPress. ຊິບໍ່ເວົ້າຫຼາຍເນາະ, ມາເປີດເຊີເວີ ຫຼືວ່າ XAMPP ຊິເປີດໃຫ້ເບິ່ງຊື່ໆ. ອັນນີ້ຄືສ່ວນຕ່າງໆຂອງເວັບເນາະ, ສາມາດສະຫຼັບພາບໄປມານີ້, ສາມາດເລື່ອນກໍໄດ້. ເຫັນບໍ່? ສ່ວນທ້າຍມັນ ເຮົາຈະເຮັດແບບນີ້. ບໍ່ ແທັບເມນູມັນຈະຢູ່ຈຶກເລີຍ, ມັນຈະບໍ່ເຄື່ອນໄຫວໄປມາເວລາເຮົາເລື່ອນ. ມີຫຼາຍຢ່າງ, ເລີ່ມແຕ່ປະຫວັດຄວາມເປັນມາ ຕິດຕໍ່ພວກເຮົາ, ລະບົບການຈັດຕັ້ງຂ່າວສານ, ມີເລີ່ມແຈ້ງການ IT ນີ້, ສົມມຸດວ່າຄລິກໃສ່ IT ຂໍ້ມູນກໍເດ້ງ. ຄັງຄວາມຮູ້ຫຍັງຕ່າງໆເນາະ, ຕູ້ຄອມພິວເຕີ ສາມາດເສີດເບິ່ງໄດ້. ສິ່ງທີ່ຄວນຮູ້ໃນບົດຄວາມຕ່າງໆ, ນິທານ, ບົດເລື່ອງ, ຄີລັດ, ຄູ່ຄວນຮູ້. ຄູເຮົາຄວນຮູ້ຫຍັງແດ່? ສາມາດເລື່ອນເບິ່ງໄດ້ເນາະ, ມັນມີຫຍັງແດ່ເນາະ? ອື່ນໆ.